ສະບາຍດີທຸກຄົນ, ມື້ນີ້ສາວແຊວຊິພາມາເຮັດເຂົ້າຕົ້ມມັດໄສ້ໝູເດີ້ ຫຼືວ່າເຂົ້າຕົ້ມໝູນັ້ນເອງ ແຊບໆ. ມັນເລີ່ມຈາກຖົ່ວເຫຼືອງ ແລ້ວກໍມີຊີ້ນໝູສາມຊັ້ນເນາະ, ຕົວນີ້ກໍຫໍ່ໄວ້ເປັນແຊມໂປ ຊີ້ນໝູສາມຊັ້ນ ແລ້ວກໍຈະມີ ເຂົ້າໜຽວ ສ່ວນປະກອບຫຼັກເນາະ. ບາດນີ້ວິທີຫໍ່ ສາວສີດາກໍຈະເອົາໃສ່ເຂົ້າໜຽວທີ່ວ່າເຮົາແຊ່ໄວ້ເດີ ເປັນປະມານ2 ຊົ່ວໂມງ ໝ່າໄວ້ເນາະ, ແລ້ວກໍເອົາເຂົ້າໜຽວມາລົງ ແລະ ໃບຕອງນີ້ຈະເຊັດດີໆ ລ້າງດີໆ ແລ້ວກໍປີ້ນຂຶ້ນເພື່ອຢາກໄດ້ສີຂຽວຂອງໃບຕອງເນາະ. ແລ້ວກໍເອົາເຂົ້າໜຽວມາລົງ ແລ້ວກໍແບບແທບໆໃຫ້ມັນແປ. ຕໍ່ມາກໍຈະໃສ່ຖົ່ວເຫຼືອງເຮົາຈະມີເອົາໄປໝ່າແລ້ວເອົາໄປໜຶ້ງຮຽບຮ້ອຍ ແລ້ວກໍໃສ່ພິກໄທກັບເກືອກັບນ້ຳຕານໜ້ອຍໜຶ່ງ ແລ້ວກໍມາໃສ່ຫຼາຍໆໂລດ ແຊບນຳຖົ່ວເຫຼືອງ. ຕໍ່ມາກໍຈະໃສ່ຊີ້ນໝູສາມຊັ້ນ ໃສ່ຫຼາຍກໍໄດ້ ໃສ່ໜ້ອຍກໍໄດ້ ສາວສີດາກໍໃສ່ແບບພໍປະມານ ສ່ຳກັບເຂົ້າຕົ້ມເນາະ. ເພາະວ່າຄັນຊິໃສ່ຫຼາຍໂພດ ມັນກໍຊິຫໍ່ແບບວ່າຍາກຫັ້ນນະ. ຕໍ່ມາກໍຈະເອົາຖົ່ວເຫຼືອງໃສ່ທາງໜ້າອີກໜ້ອຍໜຶ່ງ ແລ້ວກໍຕໍ່ມາກໍຈະໃສ່ເຂົ້າໜຽວ cover on the top ໃສ່ຕອນທາງເທິງອີກ ແລ້ວກໍຈະມາທຳການຫໍ່ເນາະ ທຳການຫໍ່ໃບຕອງ ກໍຈະພັບລົງແບບນີ້. ສາວສີດາກໍບໍ່ເຄີຍເຮັດຈັກເທື່ອເນາະ, ຕົວນີ້ກໍເປັນຄັ້ງທຳອິດທີ່ສາວສີດາເຮັດເຂົ້າຕົ້ມມັດ. ສ່ວນຫຼາຍກໍຈະເຮັດແຕ່ເຂົ້າຕົ້ມກ້ວຍຫັ້ນນະ ເພາະວ່າມັນງ່າຍ, ແຕ່ຕົວນີ້ກໍຈະຍາກໜ້ອຍໜຶ່ງ ກໍແບບວ່າບໍ່ເຄີຍເຮັດ ບໍ່ມີປະສົບການໃນການຫໍ່ເຂົ້າຕົ້ມເນາະ, ກໍຈະເປັນແບບວ່າອອກມາກໍບໍ່ງາມປານໃດ ແລ້ວກໍຈະເປັນແບບບໍ່ perfect ປານໃດຫັ້ນນະ ເພາະວ່າ first time making ເນາະ ເຮັດຄັ້ງທຳອິດເນາະ. ເດກໍອອກມາປະມານໜ້າຕາແບບນັ້ນ ກໍຊິມາເຮັດອີກອັນໜຶ່ງໃຫ້ເບິ່ງ ກໍຈະແທບໆ ແລ້ວກໍຈະເອົາເຂົ້າໜຽວຫັ້ນໃສ່ທາງຂ້າງອີກຈັກໜ້ອຍ ເພື່ອໃຫ້ມັນຖ້ວມຊີ້ນໝູ. ແລ້ວກໍຈະມາພັບລົງ. ສາວສີດາກໍເຮັດບໍ່ເປັນເນາະ ພຸ້ນນະ ຕອງກໍຂາດ ກໍຍັນກັນຢູ່ ແຍກອອກຢູ່ ແຕ່ກໍພະຍາຍາມ ເພາະວ່າຢາກກິນ. ແລ້ວກໍຕໍ່ມາກໍຈະເອົາເຊືອກຫັ້ນນະມາມັດ ມາມັດ ເອົາເຊືອກຫັ້ນມັດ ຈະມັດແບບວ່າໃຫ້ມັນແໜ້ນໆເດ້ພວກເຈົ້າ ມັນຈຶ່ງຄ່ອຍ ເວລາເອົາໄປຕົ້ມ ມັນຈຶ່ງຄ່ອຍນ້ຳບໍ່ເຂົ້າຫັ້ນນະ. ມັດແບບວ່າສາມແຖວ ສ່ຳເຂົ້າຕົ້ມຊ້າຍເນາະ, ຖ້າວ່າຍາວກວ່ານັ້ນກໍມັດຕື່ມອີກ ເພື່ອໃຫ້ມັນແໜ້ນໜາ. ກະສາວສີດາກໍພະຍາຍາມມັດ ກໍຈະໜ້າຕາອອກປະມານນີ້ເນາະ. ຈາກນັ້ນສາວສີດາກໍເອົາຟອຍມາແຣັບອີກ ເປັນອີກຊັ້ນໜຶ່ງເນາະ ເພື່ອໃຫ້ມັນມີຄວາມແໜ້ນໜາ ແລະ ບໍ່ໃຫ້ນ້ຳເຂົ້າໄປໃນເຂົ້າຕົ້ມເຮົາເນາະ. ກໍຈະເອົາໄປຕົ້ມ4 ຊົ່ວໂມງປະມານນັ້ນເດີພວກນ້ອງເດີ, ຕົ້ມດົນເຕີບມັນຈຶ່ງແຊບ. ແຮງຕົ້ມດົນແຮງແຊບພີ່ນ້ອງ. ແລ້ວກະໜ້າຕາກໍຈະອອກມາປະມານນີ້ແລ້ວລະເດີ. ເປັນຕາແຊບບໍ່ພີ່ນ້ອງ? ກົດໄລ້ ກົດໃຈ ກົດແຊ ຖ້າວ່າຄລິບນີ້ດີກະກົດຫົວໃຈ ກົດໄລ້ໃຫ້ແດ່ເດີ. ແລ້ວຕອນນີ້ກໍຈະເປັນແກະອອກມາໃຫ້ເບິ່ງໂສມໜ້າຂອງເຂົ້າຕົ້ມເນາະ, ແລ້ວກໍຈະມາປາດໃຫ້ເບິ່ງ. ແລະ ສາວສີດາກໍໄດ້ຊິມແລ້ວ ກໍຖືວ່າອອກມາລົດຊາດຖືກໃຈສາວສີດາ ແລະ ກໍສົມທີ່ວ່າຢາກແຮງເນາະ. ແລ້ວກໍມາເຈີກັນໃໝ່ໃນຄລິບໜ້າເນາະ. ໂອເຄ ບາຍບາຍ.